ສະບາຍດີ ພິກກີທູແຊນແນວ ມື້ນີ້ຈະພາມາເຮັດເຕົ້າຫູ້ປີ້ງຍັດໄສ້ ມາເບິ່ງຂັ້ນຕອນຈະເຮັດຈັ່ງໃດ. ວັດຖຸດິບເຮົາຈະແມ່ນເຕົ້າຫູ້ອະນາໄມເນາະ ຊື້ມາຈາກດີມາດ. ເຄື່ອງປຸງເຮົາຈະມີກະທຽມສັບ ອັນນີ້ເປັນນ້ຳມັນໝາກແຂ່ນ ຫາຊື້ໄດ້ຕາມມິນິມາດ ຫຼື ຊຸບເປີມາເກັດຈີນເນາະ. ໝາກແຂ່ນບົດ ຫຼືວ່າໝາກແຂ່ນຕຳ ເຜັດດອງນ້ຳເກືອເນາະ ອັນນີ້ຈະເປັນໝາກເຜັດທຳມະດາແຫຼະ ດອງນ້ຳເກືອ ສະໄຕຈີນເນາະ. ຢາກວ່າສູດມື້ນີ້ຢາກອອກແນວຈີນໆໜ້ອຍໜຶ່ງ ເກືອແປ້ງນົວທຳມະດາ. ແຕ່ຂັ້ນຕອນທຳອິດສຸດເນາະ ຕ້ອງແມ່ນການເອົາເຕົ້າຫູ້ນີ້ໄປຈືນກ່ອນໃຫ້ພໍກອບໆ ແລ້ວເຮົາຈັ່ງມາຍັດໃສ່ກັບພວກເຄື່ອງປຸງທີ່ເຮົາກຽມໄວ້ນີ້ເນາະ. ສຳລັບເຕົ້າຫູ້ເຮົາຈະຄືກ້ອນໜຶ່ງຈັ່ງຊີ້ເນາະ ເຮົາຈະຊອຍໃຫ້ມັນເປັນຕ່ອນນ້ອຍສາມຕ່ອນເນາະ ໃຫ້ໄດ້ຕ່ອນປະມານນີ້. ເມື່ອເຮົາຈືນອອກມາແລ້ວ ເຮົາຈະໄດ້ຄວ້ານທ້ອງມັນ ແລ້ວກໍເອົາກະທຽມສັບຫັ້ນໃສ່. ເຮົາຈະເອົາເຕົ້າຫູ້ນີ້ໄປທອດ ແລ້ວມາຍັດໂຕກະທຽມທີ່ວ່າເຮົາເອືອບຫັ້ນເຂົ້າໄປ. ອັນນີ້ເຮົາຈະຕັ້ງເຕົາ ແລ້ວກະເຮັດໄຟກາງເນາະ ແລ້ວກະໃສ່ນ້ຳມັນຖ້ວມໆໜ້ອຍໜຶ່ງ ເພື່ອທີ່ເຮົາຈະທອດເຕົ້າຫູ້ເຮົາຫັ້ນ. ໃສ່ນ້ຳມັນລົງໄປ. ຫຼັງຈາກທີ່ນ້ຳມັນເຮົາເນາະ ມີຄວາມຮ້ອນໄດ້ຕາມທີ່ເຮົາຕ້ອງການແລ້ວ ເຮົາຈະເອົາເຕົ້າຫູ້ລົງໄປ. ຕັດມາດ້ານນີ້ ເຮົາຈະມາກຽມພວກກະທຽມຫັ້ນເນາະ ມາປຸງກະທຽມໄວ້ ເພື່ອທີ່ເຮົາຈະຍັດໃສ່ເວລາເຕົ້າຫູ້ເຮົາໄດ້ທີ່ແລ້ວ. ກະທຽມສັບປະມານສາມບ່ວງ ແລ້ວກະໝາກເຜັດດອງນ້ຳເກືອເນາະ ປະມານສອງບ່ວງ. ໝາກແຂ່ນບົດນີ້ກໍປະມານໜຶ່ງບ່ວງກາເຟນີ້ແຫຼະ. ໄປ ແມ່ນນ້ຳມັນໝາກແຂ່ນສຳເລັດຮູບເນາະ ອັນນີ້ຫາຊື້ໄດ້ຕາມມິນິມາດ ແລະ ຊຸບເປີມາເກັດຈີນຄືກັນ. ຮ້ານທີ່ວ່າແອດມິນມັກໄປແມ່ນຮ້ານຢູ່ແຖວຕີ 2 ຫັ້ນເນາະ ມື້ໜ້າໄດ້ຊິພາໄປເລາະ. ແປ້ງນົວປະມານເຄິ່ງບ່ວງກາເຟ ເກືອປະມານເຄິ່ງບ່ວງກາເຟ. ຄົນທຸກຢ່າງເຂົ້າກັນ. ກ່ອນທີ່ເຮົາຈະເອົາກະທຽມນັ້ນໄປຍັດໃສ່ເຕົ້າຫູ້ນີ້ ເຮົາຈະໄດ້ມາຈຽວກະທຽມນີ້ໃຫ້ມີກິ່ນຫອມໜ້ອຍໜຶ່ງ ແຕ່ບໍ່ໃຫ້ສຸກຫຼາຍ ເພາະຖ້າໃຫ້ມັນໝາດໆເນາະ. ລົງໄປຈຽວ. ຫຼັງຈາກທີ່ເຮົາທອດເຕົ້າຫູ້ໄດ້ທີ່ແລ້ວເນາະ ບັດນີ້ເຮົາຈະມາຍັດໃສ່ເຕົ້າຫູ້ຫັ້ນ. ຂັ້ນຕອນທຳອິດກະໄດ້ຕອນເຕົ້າຫູ້ມາ ທີ່ເຮົາກະແລ່ກາງເນາະ. ເອົາກະທຽມທີ່ເຮົາຈຽວໄວ້ເນາະ ຍັດໃສ່ ແລ້ວພັກໄວ້ກ່ອນ. ເຮັດຈັ່ງຊີ້ຄືກັນເນາະ ທຸກໆຕອນ. ແລ້ ະຫຼັງຈາກທີ່ເຮົາສຽບໄດ້ປະມານນີ້ແລ້ວເນາະ, ຂັ້ນຕອນຕໍ່ໄປແມ່ນເຮົາຈະມາປີ້ງໃສ່ເຕົາຖ່ານຄືເກົ່າ ມັນຈັ່ງແຊບ. ຄັກແທ້. Why do I keep running from the truth? Why do I